ນັບຕັ້ງແຕ່ມື້ພຸ້ນ ເຮົາໄດ້ຈາກໄກກັນ, ຄາວແຕ່ພໍ່ແມ່ເຮົາພາກກັນແຮມຮ້າງ ກໍຫາກເຫິງນານແລ້ວ ປານເຮືອແຈວໄກຕາຝັ່ງ. ດອກສະໝັ່ງມັນຫາກໄກຈາກຕົ້ນ ບໍ່ມີມື້ຊິຕ່າວຄືນ. ມີແຕ່ເສົາເຮືອນຕັ້ງ ເຕືອນວ່າມີລາວເນົາຢູ່, ອີກທັງແຈ່ວປາແດກແຊບ ເຂົ້າໜຽວຈ້ຳຈອມກິນ, ສຽງແຄນລາວດັງກຶກກ້ອງ ປົນຂັບລຳຟັງມ່ວນ, ແລ້ວກໍແອະແອນຟ້ອນ ພໍໄດ້ເອີ້ນວ່າລາວ. ການເວລາມັນໄກເຍີ້ນ ເອີ້ນສັ່ງບໍ່ເຫັນກັນ, ແຕ່ຫາກເຫຼືອຄຳວ່າລາວ ເຫຼືອເປັນສາຍລາຍລ້ຽວ. ຄຳວ່າລາວຄຳນີ້ ຄຶດດີໆ ໃຈຖີ່ໆ, ຂໍໃຫ້ຊາວພີ່ນ້ອງຟັງແລ້ວໄດ້ຮ່ຳຮອນທ່ານເອີຍ. ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງ. ເປັນເພາະວ່າດິນລາວກັບດິນໄທຕັ້ງຢູ່ຕິດກັນ ຫຼື ຈະເປັນເພາະວ່າລາວໄທມີປະຫວັດຄວາມເປັນມາຄ້າຍຄືກັນ ຫຼື ເຄີຍເປັນຊົນຊາດດຽວກັນມາກ່ອນ ຫຼື ຈະເປັນເພາະວ່າລາວໄທມີຮີດຄອງປະເພນີຄ້າຍຄືກັນ ຫຼື ເປັນເພາະວ່າໄທເຄີຍມີອິດທິພົນເໜືອດິນລາວ ຫຼື ເຄີຍໃຊ້ອຳນາດປົກຄອງລາວມາກ່ອນ. ແຕ່ຈະດ້ວຍເຫດຜົນໃດກໍຕາມ, ມັນໄດ້ເຮັດໃຫ້ໃນເຂດພະລາຊະອານາຈັກໄທ ມີຄົນລາວອາໄສຢູ່ເປັນຈຳນວນຫຼວງຫຼາຍ. ການສຶກສາ ແລະ ສືບຄົ້ນເຖິງສາເຫດ ແລະ ຄວາມເປັນມາຂອງຄົນລາວຢູ່ປະເທດໄທ ຕັ້ງແຕ່ອະດີດຈົນເຖິງປັດຈຸບັນ ຈຶ່ງເປັນເລື່ອງທີ່ຄົນລາວທຸກຄົນຄວນຈະຮັບຮູ້ໄວ້. ການສຶກສາຄົ້ນຄວ້າເທື່ອນີ້ໄດ້ອາໄສເອກະສານ, ຫຼັກຖານທາງປະຫວັດສາດ ແລະ ການລົງສູ່ພື້ນຖານຕົວຈິງ ຄືບ້ານລາວຢູ່ພາກຕ່າງໆຂອງໄທ. ໃນພາກສ່ວນຂອງການໃຊ້ເອກະສານ ຈະໃຊ້ຈົດໝາຍເຫດ, ປຶ້ມເຈ້ຍດຳ, ເສັ້ນສໍຂາວ, ເຈ້ຍເພົາ, ຄອງສໍສີດຳ ທີ່ມີການຮິບໂຮມຂອງນັກວິຊາການຝ່າຍໄທເປັນຫຼັກ ເພື່ອໃຫ້ຮູ້ວ່າການອົບພະຍົບມີຢູ່ຈັກທາງ ຫຼື ມີສາເຫດຢ່າງໃດແທ້. ອີກພາກສ່ວນສຳຄັນຂອງການສະເໜີສາລະຄະດີຊຸດນີ້ ຄືການລົງພື້ນຖານ. ການລົງພື້ນຖານໄດ້ເລືອກລົງບ້ານລາວໃນຫຼາຍພາກຂອງໄທ ແລະ ການທີ່ເລືອກລົງຫຼາຍໆບ້ານ ກໍເພາະຖືວ່າເປັນການເກັບກຳຂໍ້ມູນກ່ຽວກັບບັນຫາຕົວຈິງ ເພື່ອເອົາມາປະກອບເອກະສານທີ່ເປັນແຕ່ພຽງເຈ້ຍແຫ້ງລ້າໆ. ການລົງພື້ນຖານຖືວ່າເປັນການສຳຜັດຊີວິດທີ່ຍັງມີເລືອດເນື້ອ, ມີລົມຫາຍໃຈ, ໄດ້ສຳຜັດອາຍອຸ່ນຂອງວັດທະນະທຳທີ່ຍັງຫຼົງເຫຼືອຢູ່, ໄດ້ສຳຜັດກັບຄວາມຮັກ, ຄວາມແພງຂອງຜູ້ທີ່ມີເຊື້ອສາຍລາວຈາກອະດີດ ແລະ ການລົງສຳຜັດກັບຊີວິດຄົນລາວທີ່ຍັງລຸກຍ່າງຢູ່ໃນປັດຈຸບັນ. ຖືໄດ້ວ່າສຳຜັດກັບຊີວິດຂອງບັນພະບຸລຸດລາວ ແມ່ນຈະບໍ່ໄດ້ສຳຜັດໂດຍກົງ, ແຕ່ກໍເປັນວິທີດຽວທີ່ອາດສາມາດສຳຜັດເລືອດເນື້ອຂອງພວກກ່ຽວໄດ້. ການລົງພື້ນຖານໄດ້ເຮັດໃຫ້ສາມາດປຽບທຽບຄວາມປ່ຽນແປງລະຫວ່າງລາວແຕ່ອະດີດ ແລະ ຄົນເຊື້ອສາຍລາວໃນປັດຈຸບັນວ່າມີຢ່າງໃດແດ່. ທີ່ສຳຄັນກວ່າໝູ່ໝົດ ກໍຄືການລົງພື້ນຖານເທື່ອນີ້ ຖືວ່າເປັນການໄປຢາມອ້າຍຢາມນ້ອງ ພ້ອມໆກັບຢາມອະດີດ ແລະ ຢາມປັດຈຸບັນໃນເວລາດຽວກັນ. ໃນການລົງພື້ນຖານໄດ້ເຫັນພູມສະຖານບ້ານເຮືອນ, ໄດ້ເຫັນໜ້າເຫັນຕາ, ໄດ້ຮັບຮູ້ຄວາມຮູ້ສຶກ, ໄດ້ຈັບສຳນຽງການປາກເວົ້າ, ໄດ້ເຫັນຄວາມເປັນຢູ່, ໄດ້ເຫັນທັງສະພາບທາງເສດຖະກິດສັງຄົມ ແລະ ປະເພນີວັດທະນະທຳອີກນຳ. ແລະ ການລົງພື້ນຖານໃນເທື່ອນີ້ກໍໄດ້ເຮັດໃຫ້ພົບພໍ້ກັບນັກປາດ, ຜູ້ຊ່ຽວຊານ ແລະ ຜູ້ມີຄວາມຮູ້ອີກຫຼາຍຕໍ່ຫຼາຍຄົນ. ທ່ານຜູ້ຟັງທີ່ຮັກແພງ, ນັບແຕ່ສັບປະດານີ້ເປັນຕົ້ນໄປ, ເຊີນທ່ານຮັບຟັງສາລະຄະດີເລື່ອງບ້ານລາວໃນໄທແຕ່ອະດີດຫາປັດຈຸບັນ. ແຕ່ສຳລັບອາທິດນີ້ ເວລາຂອງເຮົາກໍໄດ້ສິ້ນສຸດລົງແລ້ວ. ພົບກັນໃໝ່ໃນສັບປະດາໜ້າ. ຂໍໄດ້ຮັບຄວາມປາດຖະໜາດີຈາກແສງແກ້ວ ແກ່ນທຳ ຜູ້ລຽບລຽງ ແລະ ຂ້າພະເຈົ້າ ວຽງໄຊ ຜູ້ສະເໜີ. ສະບາຍດີ.